ໄມ່ຮູ້ຈະພູດຄຳໄຫນທຸກຄົນ ໂຄດສຸດ ສຸດຈິງໆ ໂຄດຈາບ. ບ່າວພິມບໍ່ເຄີຍເຫັນມາກ່ອນວ່າ ພະຢູ່ບ້ານບ່າວພິມບໍ່ເຄີຍເຫັນມີແບບນີ້ນະທຸກຄົນ. ກໍຄືບ່າວພິມໄປເຫັນຄລິບໜຶ່ງມາ ການສ້າງຖະໜົນຂອງພະທຸກຄົນ ພະທຳຖະໜົນນີ້ແຫຼະ. ກໍຄືຜ່ານມາກໍເຄີຍເຫັນແຕ່ພະຊ່ວຍເທຄອນກຣີດ ຊ່ວຍຂຸດດິນຂຸດອະໄລນະທຸກຄົນ. ແຕ່ວັນນີ້ມື້ນີ້ ພີ່ນ້ອງ ບ່າວພິມໄດ້ໄປເຫັນມາ ພະສາມາດຂັບລົດແບັກໂຮ ລົດແບັກໂຮນະທຸກຄົນ ແລ້ວກໍມີລົດເກດດິນຫຼາຍໆຢ່າງທຸກຄົນ. ດຽວເຮົາໄປເບິ່ງນຳກັນວ່າ ທຳໄມພະໄທທຳໄດ້ ແລະກະເກັ່ງຂະໜາດນີ້ເລີຍນະທຸກຄົນ. ໄປຮັບຊົມຄລິບພ້ອມກັນ. ນີ້ແຫຼະທຸກຄົນ ນີ້ເລີຍນະ. ອັນນີ້ບ້ານບ່າວພິມຮຽກວ່າລົດຕີດິນ ລົດຢຽບດິນນະທຸກຄົນ. ພະສາມາດຂັບແບບນີ້ໄດ້ໂດຍ ແລະກະເກັ່ງແຮງນະທຸກຄົນ. ເປັນພະ ຮຽກເປັນພະຊ່າງໄດ້ໄໝ? ເໝືອນກັບທະຫານຊ່າງນະທຸກຄົນ. ນະ ອັນນີ້ກໍບໍ່ເຄີຍເຫັນມາກ່ອນເລີຍທຸກຄົນ. ຕັ້ງແຕ່ເກີດມາກໍເຫັນພຽງແຄ່ຢູ່ທີ່ປະເທດໄທນີ້ແຫຼະ. ນີ້ຄືຄວາມເກັ່ງຂອງພະໄທນະທຸກຄົນ. ນອກຈາກທີ່ວ່າຈະເປັນທີ່ເພິ່ງຈິດໃຈໃຫ້ກັບປະຊາຊົນຊາວບ້ານແລ້ວທຸກຄົນ ກໍຄືຕອນນີ້ກໍພະເພິ່ນຍັງເລັ່ງສ້າງຖະໜົນໃຫ້ກັບຊາຍແດນນະທຸກຄົນ. ກໍຄືເປັນຖະໜົນຊາຍແດນນັ້ນແຫຼະ ທັງຂັບລົດເກດ ລົດແມັກໂຄ ລົດຢຽບດິນ ທຸກຢ່າງໄດ້ໝົດເລີຍນະທຸກຄົນ. ກໍຄືວ່າເປັນພະຊ່າງຈິງໆນະ. ຫຼາຍຄົນກໍຄົງຈະຄຸ້ນເລື່ອງຂອງຖະໜົນພະທຳຢູ່ແລ້ວນະທຸກຄົນ. ນີ້ຄືຂອງຈິງເລີຍ ທຳຈິງໆ ທັງດຸດ ທັງເຈາະ ທັງເຄຍພື້ນທີ່ ສ້າງຖະໜົນໂດຍມືຂອງພະຈິງໆນະທຸກຄົນ. ນີ້ບ່າວພິມວ່າ ໂອ້ໂຫ ເກັ່ງແຮງນະ ກັບການລົງມືທຳແບບນີ້ຂອງພະໄທທຸກຄົນ. ນອກຈາກນັ້ນເດ້ທຸກຄົນ ລ່າສຸດກໍຍັງມີການສ້າງກຳແພງບໍ່ຢຸດເລີຍນະ ກັບກຳແພງຝີມືຂອງພະ ການອອກແບບຫຼໍ່ໂດຍແຜ່ນເຫຼັກແບບນີ້ທຸກຄົນ ກໍຄືຈະເປັນເໝືອນກັບແບບທີ່ວ່າຫຼໍ່ສຳເລັດຮູບນັ້ນແຫຼະ. ພະເພິ່ນກໍຊ່ວຍທຳນະ ແລ້ວກໍຍົກຕິດຕັ້ງໄວ້ແນວຊາຍແດນທຸກຄົນ ເພື່ອປ້ອງກັນຈາກຝ່າຍຕົງຂ້າມນະທຸກຄົນ. ເຖິງວ່າຝົນຈະຕົກ ແດດຈະອອກນະທຸກຄົນ ທັງພະ ແລ້ວກະຄົນທີ່ວ່າຖືສິນກິນທຳ ທຸກຄົນເຂົ້າມາຊ່ວຍກັນ ເລີ່ມຕັ້ງແຕ່ຕອນທີ່ຍັງເປັນປ່າເປັນເຂົາ ເປັນພູເປັນຜານັ້ນແຫຼະນະທຸກຄົນ. ກໍຄືພະເຂົາຈະຊ່ວຍເຄຍທຸກຢ່າງ ຂັບລົດກໍເປັນແລ້ວນະ ເທຄອນກຣີດ ປູພື້ນດ້ວຍເຫຼັກເສັ້ນ ທຸກຢ່າງກໍຄືແບບເປັນຖະໜົນພະທຳຈິງໆ. ອັນນີ້ບ່າວພິມຂໍນຳສະເໜີເລື່ອງການສ້າງຖະໜົນໂດຍພະນະທຸກຄົນ ແລ້ວກະການເອົາກຳແພງສຳເລັດຮູບນະ ຕາມທີ່ທຸກຄົນເຫັນຢູ່ໃນຄລິບນີ້ແຫຼະ ມາຊ່ວຍລຽງເປັນກຳແພງຊາຍແດນນະ ທີ່ວ່າໜາປ້ອງກັນອາວົງອາວຸດໄດ້ທຸກຄົນ. ນີ້ເລີຍຄືຜົນງານຂອງພະຈິງໆ ເກັ່ງແຮງນະ. ກໍຄືພະນີ້ກະ ບ່າວພິມບໍ່ຮູ້ວ່າຢູ່ທີ່ເມືອງໄທຕາມແນວຊາຍແດນນີ້ຄົງຈະມີແບບວັດເຍອະມາກໃຊ່ໄໝທຸກຄົນ ເປັນທີ່ຈຳຂອງພະຫັ້ນນະ ຢູ່ທີ່ຕາມແນວຊາຍແດນ ເພາະວ່າເຫັນຫຼາຍທີ່ເລີຍທີ່ວ່າມີການສ້າງແບບນີ້ທຸກຄົນ. ນອກຈາກນັ້ນກໍທີ່ວ່າເປັນແຮງເສີມກໍຄືເປັນທະຫານຊາຍແດນນະທຸກຄົນ ຫຼືວ່າເປັນທະຫານຊ່າງ ແລ້ວກໍເອົາລົດແບັກໂຮນີ້ເຂົ້າມາພື້ນທີ່ເພື່ອຈະເຄຍນະ ສ້າງໃຫ້ກັບພີ່ນ້ອງຊາວໄທຮູ້ສຶກວ່າປອດໄພຂຶ້ນທຸກຄົນ. ດູເລີຍທຸກຄົນນະ ທາງທີ່ວ່າເຕັມໄປດ້ວຍກ້ອນຫີນ ສິ່ງກີດຂວາງທຸກຢ່າງ ກໍຖືວ່າພະເພິ່ນເຂົ້າມາເຄຍໃຫ້ພ້ອມກັບທະຫານຊ່າງທຸກຄົນ ຊາວບ້ານແດ່ ບາງຈຸດກໍມີຊາວບ້ານ. ນີ້ແທ່ງຄອນກຣີດທຸກຄົນ ທີ່ວ່າເປັນກຳແພງສຳເລັດຮູບນະ ບາງທີ່ກໍເອົາມາປະກອບ ຫຼືວ່າມາເທຕາມແບບຢູ່ທີ່ໜ້າແນວເລີຍທຸກຄົນ. ບາງທີກໍຂົນມາສຳເລັດຮູບນະ ແຕ່ວ່າຕາມທີ່ດູນີ້ຈະມາທຳກຳແພງສຳເລັດຮູບຢູ່ທີ່ຕາມແນວຊາຍແດນເລີຍ ມັນຈະສະດວກສະບາຍກວ່າທຸກຄົນ. ນີ້ຄືຄລິບນີ້ເລີຍ ນີ້ກໍມີການເທຢູ່ໜ້າແນວເລີຍທຸກຄົນ ມີທັງພະ ທັງຊາວບ້ານ ແລ້ວກໍມີທັງທະຫານມາຊ່ວຍນະ. ນີ້ຖືວ່າເກັ່ງແຮງ ພະໄທນອກຈາກຈະຈຳສິນຈຳພະຢູ່ວັດແລ້ວ ກໍຄືແບບມາຊ່ວຍຊາຍແດນເຍອະມາກນະ. ຖ້າບໍ່ເສັດເພິ່ນກໍບໍ່ກັບຈິງໆນະທຸກຄົນ. ນີ້ຄືແບບຍອມຮັບຈິດໃຈເລີຍ. ນີ້ຂຸດດົງຂຸດດິນກໍພະກໍມາຊ່ວຍທັງໝົດພີ່ນ້ອງນະ ມີທັງຊາວບ້ານແດ່. ອັນນີ້ຄືເຂົາທຳແນວຂ້າງຂອງຖະໜົນນະທຸກຄົນ ເໝືອນກັບຂຸດຮ່ອງນ້ຳ ເຄຍດິນ ເຄຍດິນນະ ເຫຼັກສົງເຫຼັກເສັ້ນກໍຂົນມາ ເພື່ອຈະວາງຕາມແນວທາງ ເພາະວ່າຊ່ວງນີ້ກໍລະດູຝົນ ກໍຕ້ອງລີບທຳລີບເສັດນະ ເພາະວ່າປັບພື້ນຜິວຖະໜົນໄປແລ້ວກໍຈະເຕັມໄປດ້ວຍໂຄນ. ພະເພິ່ນກໍຊ່ວຍກັນເລັ່ງກັນສ້າງໃຫ້ເສັດ. ນີ້ ຫຼັງຈາກທີ່ປັບພື້ນຜິວແລ້ວ ແລ້ວກໍ ລຽບນຽນ ແລ້ວກໍໃສ່ໂຄງເຫຼັກເສັ້ນລົງໄປ. ລົດເທຄອນກຣີດກໍມາປະຈຳການ ຫຼັກໆກໍພະຈະມາຊ່ວຍທຳໃຫ້ເສັດໂດຍເລັວທີ່ສຸດ. ກຳລັງຂອງພະນີ້ບອກເລີຍວ່າພະເພິ່ນແຂງແຮງແຮງນະທຸກຄົນ. ພະແຕ່ລະຮູບທີ່ວ່າມາຊ່ວຍນີ້ ວ່າເປັນພະທີ່ວ່າຄ່ອນຂ້າງຈະແຂງແຮງກັນເລີຍ ເພາະວ່າປີນຂຶ້ນພູຂຶ້ນຜາ ແລ້ວກໍເຮັດວຽກໜັກກັນຕະຫຼອດທັງວັນແບບນີ້ເລີຍນະ. ນີ້ ລົດແມັກໂຄກໍປະຈຳທີ່. ນີ້ເລີຍທຸກຄົນ ຄືສິ່ງທີ່ບ່າວພິມບອກເມື່ອກີ້ ກໍຄືເຂົາຈະເອົາແບບກຳແພງນະທຸກຄົນ ເປັນແບບສຳເລັດຮູບແບບນີ້ແຫຼະ ເອົາມາເທຄອນກຣີດໃສ່ເຫຼັກຢູ່ທີ່ໜ້າງານເລີຍນະ ທຳເປັນກຳແພງສຳເລັດຮູບ ເພື່ອຈະງ່າຍຕໍ່ການເຄື່ອນຍ້າຍ ແລ້ວກະຕໍ່ການຕິດຕັ້ງ. ທຳເປັນແນວຍາວຕະຫຼອດ ສຸດແນວຊາຍແດນເລີຍແຫຼະນະ. ເກັ່ງຈິງໆ. ນອກຈາກຈະເປັນພະແລ້ວ ເຂົາເປັນໄດ້ທຸກຢ່າງນະ. ບ່າວພິມຂໍອະນຸຍາດໃຊ້ຄຳນີ້ກໍແລ້ວກັນທຸກຄົນ ເປັນໄດ້ທຸກຢ່າງແທ້ໆ ພີ່ນ້ອງ. ນີ້ຄືຄວາມເກັ່ງຂອງພະເມືອງໄທນະ ກັບການຊ່ວຍເຫຼືອທະຫານຊາຍແດນ ກໍຄືການສ້າງເສັ້ນທາງຄອນກຣີດໃຫ້ເສັດໂດຍເລັວ ແລ້ວກໍເຄຍທຸກພື້ນທີ່ໃຫ້ເສັດສິ້ນນະທຸກຄົນ ໂດຍມືຂອງເພິ່ນເອງ ໂດຍເຫື່ອແຮງຂອງເພິ່ນເອງນະ. ເປັນພະຫຼາຍໆຮູບທີ່ວ່າມາຊ່ວຍກັນ. ການສະໜັບສະໜູນກໍຄົງຈະເປັນປັດໄຈຈາກຍາດໂຍມ ຈາກພີ່ນ້ອງຊາວໄທແຫຼະ ຕາມທີ່ບ່າວພິມດູ ເພາະວ່າການບໍລິຈາກສິ່ງຂອງ ຫຼືວ່າເງິນຄຳຫຍັງກໍຕາມແຕ່ນະ ທີ່ວ່າຈະມາຊ່ວຍສ້າງເສັ້ນທາງນີ້ ກໍຄົງຈະໃຊ້ມະຫາສານຢູ່. ແຕ່ວ່ານ້ຳໃຈຂອງພີ່ນ້ອງຊາວໄທກໍບໍ່ເຄີຍຢຸດນະ ຊ່ວຍກັນຮ່ວມບໍລິຈາກສ້າງເສັ້ນທາງໃຫ້ເສັດສິ້ນໂດຍໄວທຸກຄົນ. ນີ້ ບາງຈຸດກໍຍັງແບບເປັນພູເປັນເຂົາແບບນີ້ເລີຍທຸກຄົນ ກໍຄືເດີນຂຶ້ນເດີນລົງນະ. ພະເພິ່ນກໍຍັງບໍ່ໄດ້ໃສ່ລອງເທົ້າເລີຍນະ ຂະໜາດມາແບບນີ້ທຸກຄົນ ເດີນເທົ້າເປົ່າ. ແຕ່ລະທີ່ກໍຈະມີການເຄຍໄປເລື້ອຍໆ. ຕອນນີ້ກໍຄົງຈະເລັ່ງສ້າງແດ່ຢຸດແດ່ນະ ເພາະວ່າເປັນຊ່ວງຂອງລະດູຝົນແລ້ວ. ເທິງພູເຂົາກໍຈະມີຄວາມອັບຊື້ນສູງ ແຕ່ວ່າເພິ່ນກໍພະຍາຍາມແບບ ວັນໃດບໍ່ຕົກກໍເລັ່ງສ້າງ. ແລ້ວກໍນອກຈາກນັ້ນນະທຸກຄົນ ບໍລິເວນທີ່ວ່າຢູ່ດ້ານລ່າງຂອງວັດນະທຸກຄົນ ບ່າວພິມກໍຫາກໍເຫັນຄລິບນີ້ແຫຼະ ວ່າພະເພິ່ນກໍຊ່ວຍຄົນທີ່ວ່າເຂົ້າມາສ້າງຖະໜົນ ເປັນວິສະວະກອນ ເປັນຄົນງານອະໄລກໍຕາມແຕ່ ພະເຂົາກໍຍັງຊ່ວຍຢູ່ດ້ານລ່າງອີກ ພີ່ນ້ອງເຫັນບໍ່? ນະ ເປັນຖະໜົນຢາງມະຕອຍ ເພິ່ນກໍຊ່ວຍເຄຍຖະໜົນຢາງມະຕອຍ ປູຊ່ວຍກັນ ຊ່ວຍຊາວບ້ານ ຊ່ວຍຄົນທີ່ວ່າຄົນງານເຂົາສ້າງຖະໜົນນີ້ນະທຸກຄົນ. ເກັ່ງຈິງນະທຸກຄົນ ທຳທຸກຢ່າງ. ຄິດວ່າພຽງແຄ່ອອກໄປບິນທະບາດ ແລ້ວກໍກັບມາຈຳວັດ ຢູ່ວັດ ແຕ່ທີ່ຈິງຄືພະເພິ່ນ ບໍ່ຮູ້ວ່າເພິ່ນທຳແບບນີ້ມານານກີ່ປີແລ້ວນະທຸກຄົນ. ແຕ່ທີ່ບ່າວພິມ ທີ່ແນ່ໆ ບ່າວພິມໄດ້ເຈີຄລິບມາ ກໍຖືວ່າຄ່ອນຂ້າງທີ່ຈະທຳມານານແລ້ວ ທີ່ເຄີຍທຳມາ ທຳຄລິບກ່ຽວກັບຊາຍແດນມາຫຼາຍຄລິບນະທຸກຄົນ. ອັນນີ້ກໍເກັ່ງຈິງໆ ຍອມຮັບເລີຍນະວ່າເຂົາ ພະເພິ່ນມີຄວາມສາມາດຫຼາຍດ້ານຈິງໆ ເປັນເໝືອນກັບພະຊ່າງ ທະຫານຊ່າງປະມານນີ້ ຕາມທີ່ບ່າວພິມເຂົ້າໃຈທຸກຄົນ. ຕິດຕາມຕໍ່ໄປວ່າຖະໜົນຊາຍແດນຈາກຝີມືຂອງພະຫຼາຍໆຮູບຊ່ວຍກັນນີ້ກະຈະເສັດວັນໃດເດືອນໃດ ກໍລໍຖ້າຕິດຕາມ ເພາະຕອນນີ້ເພິ່ນກະເລັ່ງສ້າງຢູ່ ເພື່ອຈະໃຫ້ທະຫານໜ້າແນວຫຼາຍໆຄົນໄດ້ໃຊ້ ແລ້ວກະລຳລຽງສິ່ງຂອງຕ່າງໆ ໄປເຖິງຖານແບບປອດໄພ ແລະກະລວດເລັວທີ່ສຸດນະ ສະດວກສະບາຍທີ່ສຸດ. ດຽວຕໍ່ໄປກໍຄົງຈະເປັນເລື່ອງຂອງໄຟຟ້າ ບໍ່ຮູ້ໄຟຟ້ານີ້ພະເພິ່ນຈະປີນເສົາໄຟຟ້າໄດ້ບໍ່ນະ ລໍຖ້າຕິດຕາມທຸກຄົນ ດຽວພິມອັບເດດຄລິບໃຫ້ດູນະ. ຂອບຄຸນຫຼາຍໆທຸກຄົນ ຊ່ວງນີ້ກໍຝົນຕົກ ກະຈັງຫວັດໃດມີຄວາມສ່ຽງເລື່ອງຂອງໄພທຳມະຊາດ ກໍໃຫ້ລະມັດລະວັງນະ ນ້ຳທົ່ງນ້ຳຖ້ວມ ກໍໃຫ້ລະມັດລະວັງກັນເດີທຸກຄົນ. ເຈີກັນຄລິບຕໍ່ໄປທຸກຄົນ ຂອບຄຸນຫຼາຍໆເດີ.